ສະບາຍດີ, ມື້ນີ້ເພັດລາລາພາມາເບິ່ງທາດໝາກໂມຢູ່ວັດວິຊຸນ. ທາດໝາກໂມຊື່ແທ້ແມ່ນທາດປະທຸມ, ໝາຍຄວາມວ່າທາດດອກບົວໃຫຍ່ເນາະ. ມື້ນີ້ອາກາດແຈ່ມໃສ ກໍເລີຍເຂົ້າມາເບິ່ງ. ດຽວຈະເຂົ້າໄປທາງໃກ້ໆທາດເນາະ ແລ້ວຊິພາເບິ່ງອ້ອມໆຂ້າງວ່າທາດງາມສ່ຳໃດ. ຮອບຕີນທາດໝາກໂມນີ້ ເຮົາສາມາດເອົາດອກໄມ້ມາບູຊາມາວາງໄວ້, ເອົາທູບເອົາທຽນມາວາງຕີນນີ້ໄດ້ເນາະ, ມາບູຊາ ວັນພະວັນສິນ ພໍ່ແມ່ພີ່ນ້ອງບ້ານວິຊຸນເພິ່ນກະຈະມາໄຫວ້ເນາະ, ເອົາດອກໄມ້ ເອົາທູບເອົາທຽນມາບູຊາພະທາດໝາກໂມນີ້ ເພື່ອເປັນສິລິມົງຄົນໃຫ້ກັບຄອບຄົວ ແລະ ໂຕເອງ. ບັດນີ້ຊິພາມາເບິ່ງໂບດບ່ອນສາທຸອ້າຍຈົວເພິ່ນມາສູດມົນຕອນແລງ, ແຕ່ວ່າເສຍດາຍມື້ນີ້ອາຮາມເພິ່ນປິດ ບໍ່ໄດ້ເຂົ້າໄປ, ແຕ່ວ່າຊິຂຶ້ນວິດີໂອພາບບັນຍາກາດຕອນເພິ່ນເຮັດບຸນເດືອນແລ້ວໃຫ້ເບິ່ງເດີ ທາງໃນວ່າງົດງາມສ່ຳໃດ. ເຈົ້າ, ອັນນີ້ເປັນວິດີໂອ ເປັນຮູບບັນຍາກາດທີ່ແລ້ວທີ່ມາເຮັດບຸນຢູ່ວັດເນາະ, ກໍເລີຍໄດ້ໂອກາດທີ່ໄດ້ຖ່າຍຮູບຖ່າຍວິດີໂອໄວ້. ເຈົ້າ, ເປັນແນວໃດ ທາງໃນງົດງາມບໍ່? ຖ້າເປັນຊ່ວງປົກກະຕິນັກທ່ອງທ່ຽວເຂົ້າມາ ເພິ່ນກໍເປີດໃຫ້ປະຊາຊົນເຂົ້າໄປເບິ່ງໄດ້, ໃຫ້ນັກທ່ອງທ່ຽວເຂົ້າເບິ່ງໄດ້ເຈົ້າ. ແຕ່ວ່າຊ່ວງນີ້ເພິ່ນກະປິດແດ່ ເພາະວ່າບໍ່ມີຄົນເຂົ້າມາທ່ຽວ. ອັນນີ້ແມ່ນຫໍກອງວັດວິຊຸນ ທີ່ເພິ່ນເອົາມາຫຸ້ມກອງຫັ້ນເປັນໜັງງົວ. ອັນນີ້ກໍແມ່ນຊື່ເຈົ້າສັດທາຜູ້ສ້າງຫໍກອງນີ້ເນາະ, ເພິ່ນກໍຈະຂຽນຕິດໄວ້. ຈົວສາທຸເພິ່ນ ຕອນເຊົ້າ ແລະ ຕອນສວຍ. ສັນເຂົ້າຕອນເຊົ້າ ສັນເພນຕອນສວຍ ເພິ່ນກໍຊິມາສັນຢູ່ນີ້ເນາະ. ເຈົ້າ ອັນນີ້ກໍແມ່ນທາງຫຼັງຂອງໂບດເນາະ ງົດງາມຫຼາຍ. ດຽວຊິຖ່າຍແບບຊື່ໆໃຫ້ເບິ່ງ. ກະເຂົ້າມາບໍ່ໄດ້ເບິ່ງທາງໃນ ເພາະວ່າຊ່ວງນີ້ເພິ່ນປິດໄວ້. ດຽວຊິພາຍ່າງເຂົ້າໄປເບິ່ງທາດໝາກໂມອີກເທື່ອໜຶ່ງ ຈະໄດ້ຖ່າຍອ້ອມຂ້າງ ແລ້ວກະເບິ່ງທາງສາມແຍກຂອງບ້ານວິຊຸນແຫຼະເນາະ. ແລ້ວກະທາງຫຼັງຂອງເພັດດາລານີ້ກໍຈະເປັນເສັ້ນທາງໃຫຍ່ສາມແຍກຂອງບ້ານວິຊຸນ. ອັນນີ້ເປັນສາມແຍກວິຊຸນ.